ກິນເຂົ້າກ່ອນມານະ. ກິນໝ່ຽງອີ່ຫຍັງນະ? ນ້ຳຜັກບໍ່? ຊື່ແນວໃດຜູ້ສາວນີ້? ຮະ? ແນວໃດເກາະ? ສາວຄາຍ. ສະບາຍດີ ມື້ນີ້ເຮົາເດີນທາງໄປບ້ານຫ້ວຍຍຶງ ໄປກັບບ່າວທິດເນາະ ສອງຄົນ ພາທ່ານຜູ້ຊົມໄປເບິ່ງວິຖີຊີວິດທາງເຂດຊົນນະບົດ. ໂດນແລ້ວເຮົາບໍ່ໄດ້ມາເປັນປີແລ້ວລະ ຖ້າຈຳບໍ່ຜິດນະ ດຽວໄປເບິ່ງນຳກັນເນາະ. ມາແຕ່ໄຮ່ ຫາຖາມເຂົາເຈົ້າ ວ້າຍ ເປື່ອຍເລີຍລະ. ຢາກໄປໃສນີ້? ຫາຖ່າຍຄລິບ ຫາເລາະຫຼິ້ນ ຜູ້ບ່າວເນາະ ທຳມະດາແຫຼະ. ໂອ້ ກິນນ້ຳກ່ອນ ກິນສົ້ມ. ຖ່າຍງານດອງ ສາວຄາຍ ເອີ. ໂອ້ຍ ຜູ້ສາວກິນໝ່ຽງກໍບໍ່ຊວນຜູ້ບ່າວ ເອີຍ ຜູ້ບ່າວນະ ຊວນຜູ້ບ່າວແດ່. ຜູ້ບ່າວກິນເຂົ້າອີ່ມແລ້ວກໍ ເຈົ້ານັ້ນເນາະ ຟ້ອນແຍ່ງໆ ມື້ດອງເນາະ ແມ່ນບໍ່? ບໍ່ໄລ່ເຮີພວນ ແມ່ນບໍ່? ນຸ່ງເສື້ອສີໃດວະມື້ນະ? ຂາວ ແມ່ນບໍ່? ບໍ່ແມ່ນ. ໂອ້ຍ ແມ່ນແລ້ວ. ຊື່ລະ ຊື່ໃດເກາະ ຊື່ນະ? ລະ ແນວໃດເກາະ ລືມຊື່ລະ. ຄາຍ. ເອີ ລາວຢູ່ບໍ່? ມີໝູ່ລາວຢູ່ບໍ່? ສາວຄາຍ ອັນນ່າ ເອີ້ນຜູ້ບ່າວກິນໝ່ຽງນຳແດ່. ຜູ້ບ່າວນອນແລ້ວ ຈະບໍ່ເອີ້ນຈັກເທື່ອນະ. ໃຫ້ໝູ່ເຈົ້າກໍມີບໍ່ ໝູ່ສາວນີ້? ນີ້ ເຂົາຍັງລົງຕິກຕັອກມາປາກວ່າຈາ ຈະໜ້ອຍດອງອີກກັບບ້ານເຮົາ. ດອງຢູ່ໃສແມ່? ເຮືອນຢູ່ໃນບ້ານນີ້ພຸ້ນ. ແມ່ດອງ ແມ່ຜົວ ໝູ່ຈະບໍ່? ມື້ອື່ນ ມື້ອື່ນ ຊາຍເອົາເມຍ. ເອີ ເມຍບ້ານໃດ? ຊາຍເອົາ ເມຍບ້ານບັງຄູນ. ເອີ ບ້ານບັງຄູນ. ໃຜເດ້ບັງຄູນ? ລຸງສົງ. ຊື່ແນວໃດ? ໂອ້ຍ ວິດແລ້ວ. ເອົາໂກນ ຕົວບຸນນັ້ນເດ້. ໄອ້ບຸນນະ? ເອີ ຊາວບຸນນະ ຊາວບຸນ. ເອີ ຜົວບ້ານນີ້ ຢູ່ບ້ານນີ້ ໄປຢູ່ເອົາຜູ້ບ່າວບ້ານເຮົາ. ລຸງສົງໃຫ້ແດ່. ຊາວບຸນນະ ບໍ່ວິດລະ. ຊາວບຸນ. ເຈົ້າຈື່ເດ້ ໃກ້ກັບເຮືອນນ້ອງສຸກ ສາວສຸກຫັ້ນນະ. ມາຜົວບ້ານນີ້ເນາະ. ໂອ້ ສະແດງສາວບ້ານວັງຄູນນີ້ຊິໝົດແລ້ວໄດ໋. ຈັກມັນໃຫຍ່ຂຶ້ນເລື້ອຍໆ ມາໃໝ່ຕະຫຼອດ. ເຈົ້າໄດ້ມື້ໃດເອົາຜົວນີ້ ມື້ໃດ? ບໍ່ ໃຜຈະມັກມັນເອີຍ. ໂອ້ຍ ຢ່າແນວນັ້ນ. ໃກ້ແລ້ວນີ້ກະ ເຂົາບໍ່ມັກ ໃກ້ແລ້ວ. ເອົາຄົນທຸກຄົນຈົນ. ເອີຍ ບໍ່ກ່ຽວເດ້. ກິນໂລດໄດ້ ເອົາໂລດໄດ້ເອີຍ ຕາມສະບາຍເດ້. ເຮົາອີ່ມແລ້ວ ຈັກນອນແລ້ວບັດນີ້. ເຂົ້າອີ່ມຈັກນອນ. ເຈົ້າມື້ໃດງານເຈົ້າ? ອາຍຸຈັກປີລະນີ້? ໄດ້ 15 ເອີຍ. ໂອ້ຍ ພໍດີເອົາແລ້ວເນາະ. ເດັກພຸ້ນເອີຍ ນ້ອງມັນກໍຍັງ 14. ເອີ ຈື່ຢູ່ບໍ່ໄດ້ ສ່ຳກັນ ມື້ນະເວີຍ 18. 18 ລະ ບັນລຸແລ້ວ. ນ້ອງມັນໃຫຍ່ກວ່າມັນອີກ. ເອົາຜົວແລ້ວບໍ່? ນ້ອງມັນນະ ໄປເຮັດງານ. ເຮັດງານຢູ່ໃສ? ຢູ່ວຽກ. ໄປໄກເນາະ ໄປໄກເນາະ. ຈັກປີແລ້ວນ້ອງ? 14 13 14 ປີ. ອໍ ນ້ອຍ 13 14 ປີ. ເຮັດງານຫຍັງ? ເຮັດງານຫຍັງ? ກິນລະກິນແມ່ງລູກ. ເອົາໂລດເດ້ ເອົາໄດ້ແມ່ ອີ່ມເລີຍຂ້ອຍ. ເປັນແມ່ບ້ານເຂົານະ ອະນາໄມເຮືອນຊານເຂົາ. ເອີ ເຈົ້ານັ້ນ ເຈົ້າກໍເຄີຍໄປເຮັດວຽກບໍ່? ນີ້ມັນຢ້ານ ບໍ່ໄດ້ໄປໃສ. ຢ້ານ ໂອ້ຍ ບໍ່ແມ່ນ ຢ້ານ ຄິດຮອດຜູ້ບ່າວ ໜີປະຜູ້ບ່າວບໍ່ໄດ້. ໄປ ແນວນັ້ນເນາະ. ວ່າບໍ່ໃຫ້ໄປ ມັນມີຜູ້ບ່າວມາແຕ່ໃສ? ໂອ້ຍ ໃຜຊິມາ ວ່າບໍ່ໃຫ້ໄປເລີຍບໍ່ໄດ້ໄປ. ເອີ ແມ່ນແລ້ວນະ. ໂອ້ຍ ຍິ້ມແບບນີ້ແມ່ນລະ. ຄົນໂງ່ ຢາກ ຄົນ ຢ່າເວົ້າແນວນັ້ນ. ເອີ ລາວສະຫຼາດຢູ່. ນ້ອງກໍ ນີ້ໃຫ້ລາວພາໄປຫາໝູ່ລາວ. ບໍ່ໄດ້ໂງ່ຊື່ ມັນໄປມັນ. ໃສໝູ່ເຈົ້າ ໃສໝູ່ເຈົ້າ? ຍັງແຕ່ສອງສາມຄົນ ມັນກໍໄປເຮັດງານ. ໄປ ໄປ ເອີ ໄປເຮັດວຽກໝົດເນາະ. ເຈົ້ານີ້ຜູ້ບ່າວບໍ່ໃຫ້ໄປ. ໄປ ເອີ ອັນເຮັດໄຮ່ເຮັດສວນນຳພໍ່ແມ່. ເອີ ເຫຼືອແຕ່ຜູ້ດຽວນີ້ບໍ່? ຜູ້ໃຫຍ່ນະ ເຫຼືອຜູ້ດຽວນີ້. ຜູ້ນີ້ເບິ່ງນ້ອຍນີ້ ພໍດີຢາກເຮັດນັ້ນ ດຽວນີ້ກັບນ້ອງຜູ້ນີ້ ມັນຂີ້ຄ້ານເຮັດວຽກ ມັນໄປເຮັດງານ. ໂອ້ ແບບບໍ່ຢາກເຮັດວຽກເນາະ ໄປຫາເຮັດງານ. ຢາກໃຫ້ແດດນີ້ໃຫ້ມາຊັກໃຫ້. ຮ້ອນເນາະ ລະບໍ່ຊັກໃຫ້. ຍາມຊັກຊັກ ຍາມຖາງຖາງ ຍາມຫາຫາ. ຜູ້ນີ້ພັດຍອມຊັກໃຫ້ ແຕ່ບໍ່ຍອມໄປ. ຍອມເຮັດເຮືອນ ເຮັດນະ ວຽກຢູ່ໃນເຮືອນ ມັນບໍ່ຍອມເຮັດ. ກາງຄືນຜູ້ບ່າວເຕັມແລ້ວເນາະ ແຊວແຊວເນາະ. ເອີ ຈັກຜູ້ບ່າວມາແຕ່ໃສລູກເອີຍ. ໂອ້ຍ ເຂົາມາຫຼິ້ນເນາະ ປຶງໆປັງໆ ເລີຍສຽງລົດເນາະ. ເຄີຍເຂົ້າມາຢູ່ກາງຄືນ ປ້າ ຫຼາຍອີ່ຫຼີໃດ໋. ມາຕັ້ງແຕ່ດອງໄດ້ເຂົ້າມາເນາະ ວ່າຄົນຫຼາຍເລີຍເນາະ. ອັນດອງຢູ່ນີ້ເນາະ. ອັນນັ້ນຍັງບໍ່ຢາກຫຼາຍປານໃດ ຝົນມັນຢາກຕົກເນາະ. ຄັນຝົນບໍ່ຕົກນະ ປ້າ ໂອ້ ແຮ່ງກະເຕັກເລີຍ. ເອົາແຫຼະ ຊວນຜູ້ບ່າວກິນໝ້ຽງນະແມ່. ຜູ້ສາວກໍໄດ້. ກິນແຕ່ແຊບແທ້. ອ້າຍ ກິນໝ້ຽງແດ່ ເອີຍ ເວົ້າໜ້ອຍໜຶ່ງລາວກໍດີໃຈແລ້ວຫັ້ນ. ໄປຫຍອກນ້ອງ. ໂອ້ ຮ້ອນແທ້ເດ້ວະ. ຍັງຫຼາຍບໍ່ ຜູ້ສາວຢູ່ບ້ານນີ້ຫຼາຍບໍ່? ໝົດເຂົ້າໄປເຮັດງານ. ສອງຄົນ. ຍັງສອງຄົນ. ຍັງສີ່. ຍັງສີ່. ສີ່ຫຍັງ? ຕ້ອງຮອດ 10 ສີ່ຄົນ 10 18. ແຕ່ເກົ່ານັ້ນຫຼາຍບໍ່? ຫຼາຍ. ສັກແລ້ວບໍ່ ເຂົາໃຫ້ເຂົາຫຍັງແລ້ວເບິດແລ້ວເດ້ ແລ້ວບໍ່? ຍັງລູກເອີຍ ຍັງບໍ່ໄດ້ກະຕືນຢູ່ ຍັງວຽກຫຼາຍ. ຮື້ແລ້ວແລ້ວບໍ່? ໄດ້ແລ້ວ. ຍັງເຂົາເຮັດວຽກຫຼາຍຈົນເຈີແລ້ວວຽກເຮືອນເຂົານັ້ນ ເຂົາເຮັດປຶບເຮືອນນີ້ອີກ. ເຮັດລະປຶບ. ເອີ ຢູ່ຄາວຽກຄູ່ມື້ຄູ່ມື້ແລ້ວ. ລະປຶບນີ້ມັນເປັນວັດທະນະທຳປະເພນີ ກໍຄືເວົ້າງ່າຍໆ ກໍຜູ້ທີ່ລົ້ມຫາຍຕາຍຈາກ. ໂອ້ ເຮັດບຸນ. ມັນກໍບໍ່ແມ່ນວ່າເຮັດບຸນ. ໂອ້ ຄືໄທຊູນເວົ້າເຮັດບຸນ. ເອີ ຄັນໄທເຮົາເວົ້າເຮັດບຸນ. ລະປຶບ. ແຕ່ເຮົາເວົ້າເຮັດບຸນ ຜູ້ລົ້ມຫາຍຕາຍຈາກ. ເອີ ຂ້າຄວາຍຂ້າຫຍັງຫັ້ນນະ. ຄັນໄປເຫັນທາງຕາໂອ້ຍເຫັນແຕ່ເຂົາ ໂຕເຮົາ ເຮົາກໍມານີ້ ເຂົາຂ້າຢູ່ມັນປະມານເກືອບ 100 ໂຕຄວາຍ. ອ້າວ ແນວນັ້ນນະ. ທາງເໜືອເດ້ ເຂົາເຮັດເປັນຫຼັກ ເປັນຫຼັກ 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 ເຄີຍນີ້ໂຕໜຶ່ງ ຜູ້ລະໂຕ ຜູ້ລະໂຕ ໂຕຄວາຍ. ເຄີຍນີ້ຜູ້ລະໂຕອີ່ຫຼີ ທາງເໜືອນັ້ນ. ໂລງສົບນີ້ເປັນແຖວ ເປັນແຖວ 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 ຕາຍ 20 30 ປີ ຜູ້ລົ້ມຫາຍຕາຍຈາກ ປູ່ຍ່າຕາຍາຍແຕ່ໃດແຕ່ໃດ ບໍ່ແມ່ນເຮັດທຸກປີເດ້. ມັນກໍເອີ້ນວ່າລະປຶບບ້ານເນາະ ເຮັດພ້ອມກັນ ຜູ້ທີ່ເກີດອຸບັດຕິເຫດ ເອີ ຕາຍມາແຫ້ງ ເຂົາກໍແຍກຕ່າງຫາກ. ເອີ ແມ່ນ ເປັນຈັ່ງໃດ ໂອ້ ຄັກ ຕ່າງຫາກ. ເອີ ທາງອັນຕາໂອ້ຍ ບໍ່ໄດ້ປົນກັນນະ ບໍ່ໄດ້ປົນກັນໃດ ຄວາຍນີ້ເປັນຮ້ອຍ ລຶນີ້ທີ່ລຶນັ້ນອີກ. ບັດເຂົາແກ່ໄປເຊືອດອັນນັ້ນ ໂອ້ຍ ບັດເຂົາເຮັດອັນນັ້ນ ມ່ວນກະ. ໂອ້ຍ ຄົນນີ້ ຄືທີ່ສຸດເລີຍ. ລູກໄປຊື້ໄປຂາຍຮອດຕາໂອ້ຍ ໄປເລາະຕາມພາສານີ້ແຫຼະ. ເອີ ໄປ ໄປເລື້ອຍໆ ໄປ ໄປຫຼາຍບ່ອນຫຼາຍທີ່ ເອີ ເຫັນປະເພນີຫຼາຍບ່ອນ ເຫັນໝົດ ຫຼາຍຢ່າງ ແຕກຕ່າງກັນໄປ. ບ້ານໃດມີໄຟຟ້າກໍຄືບໍ່ເຫັນແລ້ວຄົກນີ້ ຖືວ່າບໍ່ມີແລ້ວ. ເອີ ເຂົາອັນນັ້ນເນາະ ຊົນນະບົດ ຕຳເຂົ້າຕະຫຼອດ. ບ້ານເຮົາກໍມີບໍ່ໄຟຟ້ານີ້? ບໍ່ມີແລ້ວ ບໍ່ມີເນາະ. ເຂດນີ້ຖືວ່າບໍ່ມີໄຟຟ້າ ບ້ານມັນນ້ອຍ ແຕ່ອີກພຸ້ນລະ 2-3 ປີພຸ້ນລະ. ຊື່ຫຍັງກໍຜູ້ສາວນີ້? ປີໜ້າເຂົາວ່າເຂົາ ເຂົາຫວາ? ເອີ ມັນແນວໃດບໍ່ຮູ້ ເອີ ເຮືອນ 10 ລ້ານນີ້ບໍ່ ຊື້ຂາຍມັນຫຍັງໄດ້. ໄຂ່ແຂມປີໜຶ່ງໄດ້. ໂອ້ ລູກຫຼານ 10 ລ້ານ ຂະໜາດວ່າຫຼາຍຊວນກໍເອົາບໍ່ແພ້ລູກເອີຍ. ມັນໜັກບໍ່? ໜັກ. ບໍ່ ມີແຕ່ອັນນັ້ນເນາະ ມີແຕ່ ເອົາບໍ່ໄຫວ. ມັນໄກ ບໍ່ໄຫວເອົາຫັ້ນ. ມັນໄກເນາະ ແລ້ວກໍແບກມາອີກເນາະ. ຕາມພູຕາມຜາບໍ່? ບໍ່ໄດ້ ເອົາບໍ່ ເອົາບໍ່ໄດ້ ມັນເປັນໝາກເອງ. ອໍ ເອົາບໍ່ທັນ ເອົາບໍ່ທັນ. ເອົາບໍ່ທັນ ເອົາ ຄັນທັນເອົາຊິ ເອີ ຈອຍເອີຍ ຊ່ຳຂາຍຄຳເປື້ອນ. ແມ່ນແຫຼະ ລະໄດ້ທຶນຫຼາຍກໍເອົາໄວ້. ແຖວນີ້ກໍມີບໍ່ຄຳນະ? ມີບໍ່? ທາງສະແກງຂາຍວັງຄູນ ທາງເຮົາຊິໄດ້ມັນຍັງບໍ່ຮູ້ ເຫັນແນະນຳນີ້ບໍ່ ຍາກປາກໝໍ້. ສາວຂາຍ ຢ່າບອກໄດ້ເມືອມາຫາເຖິງມື້ອື່ນມື້ຮືມາ ເອົາລະໄດ້ ໄປຢູ່ເຮືອນຜົວລະໄດ້ ໂອ້. ເອີ ໄປດຽວກັບສາວນ້ອງວອນນັ້ນນະ. ເອີ ໄປແວ່ຫຼິ້ນນຳມື້ກີ້ນີ້ ເອົາຜົວແລ້ວ. ໂອ້ ເຈົ້າບໍ່ມາເອົາຈັກເທື່ອໂອ້ ເອົາກ່ອນນະເນາະ. ໄປຢູ່ເຮືອນຜົວແລ້ວແມ່ນເນາະ ສາວນ້ອງວອນຢູ່ບ້ານເນາະ ຢູ່ທີ່ນີ້ທາງເຂົ້ານີ້ ຈັກບໍ່? ແມ່ນລູກເອີຍ. ນ້ອງຄ້າຍກໍອາບນ້ຳຢູ່ທາງຫຼັງບໍ່ ນ້ອງຄ້າຍ? ເອີ ປີນີ້ບໍ່ໄດ້ ສາວຄ້າຍ ເຮົາສະໜຸກເປີ ປີກາຍປີຊືນນີ້ ລາວເວົ້າຍັງບໍ່ທັນມີຜູ້ບ່າວ ແຕ່ມາຫາເທື່ອໜ້ານີ້ເອົາຜົວແລ້ວ ຖ້າເບິ່ງເດີ ແປັບດຽວເດ້ນີ້. ຄັນຖືກໃຈນີ້ລົມກັນ 2-3 ເດືອນກໍເອົາເລີຍແມ່ນບໍ່? ຫົວລະເອີຍ ຫົວລະ ບໍ່ຮອດເດືອນຊັ້ນນະ. ໂອ້ເນາະ ແນວຄົນຖືກໃຈເນາະ ນ້ອງຄ້າຍເນາະ. ໂອ້ ເວົ້າມັກເອົາເລີຍໂລດລະ ບໍ່ຍາກຫຍັງເນາະ. ມັນກໍ ເວົ້າເລື່ອງສະເປັກໃດ ເອີ້ນວ່າຄົນມັນ ຄົນທີ່ມັນຈະມັກ ໂອ້ ຜູ້ນີ້ຖືກໃຈແລ້ວ ຜູ້ນັ້ນກໍ ໂອ້ ຂ້ອຍກໍຢາກໄດ້ຜູ້ນີ້ເປັນຜົວ ຜູ້ນີ້ກໍ ໂອ້ ຂ້ອຍຢາກໄດ້ຜູ້ນີ້ເປັນເມຍ. ບໍ່ໄດ້ຍາກເດ້ເນາະ ອີແມ່ເນາະ. ເອີ ເວົ້າເລື່ອງຄົນມັກກັນເນາະ ບໍ່ຍາກ ຊິໄປປະໃຫ້ມັນດົນເຮັດຫຍັງ. ເອົາ ແລ້ວກໍ ອ້າວ ທາງນີ້ກໍເມືອບອກພໍ່ແມ່ ໂອ້ ຢາກໄດ້ເມຍໄດ໋ ຜູ້ນີ້ກໍ ແມ່ເອີຍ ເຮົາຢາກເອົາຜົວໄດ໋ ແລ້ວລະ. ພວກໄປມາແລ້ວໄປຍົວະນ້ອງຄ້າຍເອົາຜົວແລ້ວ. 20 ລ້ານກໍໄດ້ແລ້ວເນາະ ແມ່ນບໍ່? ງົວຕົວໜຶ່ງ. ອັນນີ້ນະ ກິນງົວຄືກັນບໍ່? ເອີ້ນວ່າເມຍ ແຕ່ມັນເປັນອັນນັ້ນເດີ ອັນນັ້ນ ມັນເປັນ ເອີ້ນວ່າຂີ້ສູບແມ່ນບໍ່? ແຈ່ວຂີ້ສູບ. ຂີ້ສູບກໍຄືນ້ຳຜັກນັ້ນແຫຼະ. ອັນນ້ຳຜັກກໍ ໄທເຮົາກໍຂີ້ສູບ. ເອີ ແມ່ນໆ ອັນດຽວກັນ.